ເດັກນ້ອຍໄປໂຮງຮຽນລະ ກໍເລີຍມານັ້ນໜ້ອຍໜຶ່ງ. 8 ໂມງເຄິ່ງ ແຕ່ມື້ນີ້ແປກຂະໜາດ 8 ໂມງເຄິ່ງລະມັນຍັງມືດຢູ່ ຮູ້ສຶກວ່າມືດຢູ່ໜ້ອຍໜຶ່ງ. ຕອນນີ້ກໍກຳລັງເລີ່ມແຈ້ງລະ ແຕ່ວ່າຕອນສາວຕິກເປີດປ່ອງຢ້ຽມປະມານ 8 ໂມງ ແລ້ວຄົນມືດກຶບຢູ່. ອັນລະຊີວິດຊ່ວງນີ້ກໍບໍ່ມີຫຍັງຫຼາຍທຸກຄົນ. ສາວຕິກ ອາທິດມື້ອື່ນນີ້ເດ້ ມື້ອື່ນນີ້ກໍຊິໄປອັນຫຍັງວະ ກັບໄປຮຽນຂັບລົດລະ ກັບໄປຮຽນຂັບລົດ. ແຕ່ຫັ້ນແຫຼະ ວຸ່ນວາຍ ຄິດຫຼາຍເດ້ວ່າ ສະໝອງຕອນນີ້ແນ່ ແບບຄືຫົວຊິແຕກຊີ້ທຸກຄົນ. ຄິດຫຼາຍກ່ຽວກັບອັນໃບຂັບຂີ່ນີ້ນະ. ມັນບໍ່ໄດ້ແມ່ນວ່າຢາກໄດ້ໃບຂັບຂີ່ແລ້ວທຸກຄົນ ກໍຄືແບບຢາກໃຫ້ມັນແລ້ວໄປຊີ້ນະ ມັນຄ້າງໆຄາໆ. ກໍແມ່ນຢູ່ຢາກໄດ້ໃບຂັບຂີ່ ແຕ່ວ່ານະຕອນນີ້ມັນກໍຄືຢາກໃຫ້ມັນແລ້ວໆໄປເລີຍຊີ້ນະ. ໃບຂັບຂີ່ສາວຕິກໄດ້ບໍ່ໄດ້ກໍບໍ່ສຳຄັນ ເພາະວ່າບໍ່ຮູ້ຄືກັນ. ປົກກະຕິລູກສາວເຄວິນລະຊິເອົາລົດໃຫ້ສາວຕິກຊີ້ນະ ສາວຕິກຂຶ້ນໄປຂຶ້ນມາແລ້ວມັນແບບບໍ່ຢາກໄດ້ ບໍ່ຮູ້ເປັນຫຍັງ. ມີສອງ ຄືພໍ່ປູ່ແດ່ ທັງສອງຄົນຊິໃຫ້. ສາວຕິກລະຢາກເຮັດວຽກຖອນເງິນຊື້ເອົາດີກວ່າ ເອົາລົດທີ່ເຮົາມັກຊີ້ນະ. ແຕ່ວ່າຄືວ່າແຫຼະ ມັນຕ້ອງໃຊ້ເວລາດົນເນາະ ກ່ອນຊິຖອນເງິນໄດ້ ກໍເລີຍແບບຊຸມື້ນີ້ກໍບໍ່ຮູ້ເຮັດແນວໃດ. ບໍ່ຢາກຄິດຫຼາຍ ກໍເລີຍຕອນນີ້ກໍເລີຍໂອເຄ ໃຈຈົດໃຈ ໂອ້ຍ ອີ່ນັ້ນນະ ເວົ້າບໍ່ຮູ້ຊ່າງຊິເວົ້າລະ. ຕອນນີ້ກໍເລີຍກົງສົງເທໃສ່ແຕ່ອັນແປມີກົງດຸຍຫັ້ນລະຕອນນີ້. ໃຈຈົດໃຈຈ່ອແມ່ນບໍ່? ຕັ້ງໃຈວ່າຊັ້ນຊະ. ວຸ່ນວາຍແທ້ວະ. ເບິ່ງມື້ນີ້ບາງທີຊິໄປຮຽນຂັບລົດອີກ ມື້ນີ້ຊິໄປຂັບລົດອີກໜ້ອຍໜຶ່ງ. ສາວຕິກໄປຮຽນຂັບກັບຜົວກໍໄປຮຽນແຕ່ອັນນັ້ນຊື່ໆ ໄປຮຽນຢູ່ພາກຄິງອີ່ຫຍັງຊີ້ນະ ເຮົາກໍແຄ່ໄປອັນ ໄປຝຶກໄປນັ້ນ. ສາວຕິກກໍມີແຕ່ໄປຮຽນໃສ່ເລກ ເພາະວ່າມີແຜນວ່າຫຼັງຈາກສອບເສັງໃບຂັບຂີ່ໂອໂຕມາຕິກລຽບຮ້ອຍແລ້ວ ສາວຕິກຊິໄປເຮັດ formation 7 heures ລະ. ກໍຄື formation 7 ຊົ່ວໂມງທຸກຄົນ formation 7 ຊົ່ວໂມງທີ່ອັນມານູແອນ. ຄືວ່າຄົນໃດທີ່ສອບເສັງອັນລົດອັນປະເພດໂອໂຕມາຕິກ ແລ້ວເຮົາມີສິດໄປເຮັດ formation ກໍຄືວ່າໄປອັນຮຽນຂັບອັນເກຍກະປຸກທຳມະດາ 7 ຊົ່ວໂມງ. ແລ້ວຫຼັງຈາກນັ້ນໂຮງຮຽນເຂົາເຈົ້າກໍເອົາອັນ attestation ໃຫ້ ເຮົາສາມາດຂັບໄດ້ທັງສອງເລີຍຊີ້ນະ. ແຕ່ກໍມັນກໍບໍ່ໄດ້ອັນ ມັນກໍບໍ່ໄດ້ຟັນທົງວ່າ 7 ຊົ່ວໂມງທຸກຄົນ ເພາະວ່າຫຍັງ? ເພາະວ່າຂຶ້ນກັບເຮົາ ຖ້າເຮົາເຮັດບໍ່ໄດ້ດີຊີ້ນະ ຖ້າເຮົາຂັບບໍ່ໄດ້ດີ ບາງທີເຂົາກໍເພີ່ມໄປຈາກ 7 ຊົ່ວໂມງໄປເປັນ 10 ຊົ່ວໂມງຊີ້ນະທຸກຄົນ. ທຸກຢ່າງຕ້ອງໄດ້ເສຍເງິນ. ວຸ່ນວາຍຊ່ວງນີ້ ຊອກວຽກກໍບໍ່ໄດ້ປານນີ້. ສາວຕິກໄດ້ເອກະສານຢືນຢັນຄວາມພິການຂອງສາວຕິກແລ້ວເດ້ ແຕ່ກໍຖ້າ ຄິດວ່າຕອນນີ້ທີ່ປຶກສາຂອງສາວຕິກໜ້າຈະໄປແບບວ່າກອງຊີ້ນະ ສົ່ງຂໍ້ຄວາມໄປກໍເປັນຄົນອື່ນທີ່ຕອບມາ. ເບິ່ງມື້ໜ້າຊິ ມື້ນີ້ບໍ ຫຼືວ່າອາທິດນີ້ແຫຼະ ຊິກວນອີກ ຊິສົ່ງອັນອີເມວໄປຖາມອີກ ເຮັດຈັ່ງໃດ ເພາະວ່າຢາກເຮັດວຽກຊີ້ນະ. ວຽກມັນກໍມີຢູ່ທຸກມື້ທຸກຄົນ ເຂົາເຈົ້າກໍມາໂພສ ມາປະກາດຫາວຽກ ຫາຄົນເຮັດວຽກຢູ່ ແຕ່ວ່າເຮົາ ສາວຕິກມັນບໍ່ມີແບບນັ້ນນະທຸກຄົນ ວຽກທີ່ເໝາະສົມກັບເຮົາຊີ້ນະ. ເພາະວ່າເຈັບມືອັນຕະລາຍ ແຕ່ວ່າຖ້າເຈັບບ່ອນອື່ນກໍພໍວ່າເນາະທຸກຄົນ ແຕ່ເຈັບມື ຊະເຈັບມືຂວາອີກປານນີ້. ເອົ້າ ທີ່ສາວຕິກເຈັບ ເຂົາຈະບໍ່ໃຫ້ຍົກໜັກເກີນ 5 ກິໂລ ລະວຽກອີ່ຫຍັງທຸກຄົນທີ່ມັນເກີນ 5 ກິໂລ. ລະມື້ນັ້ນ ສາວຕິກໄປອັນຫ້າງເລີແຄລ ລະໄປເຈີອັນຜູ້ຈັດການ ຜູ້ຈັດການອັນເຂົາເຈົ້າເຮັດຊູຊິທຸກຄົນ. ທຸກຄົນຮູ້ບໍ່ ຢູ່ໃນຝຣັ່ງເສດລະມັນຊິມີອັນ ມີຊັອບ ມີຊັອບຊູຊິ ລະເຂົາເຈົ້າຂາຍຢູ່ໃນຫ້າງເລີແຄລ ຫຼືວ່າກາໂຟ ປະມານນີ້. ຕາມຫ້າງມັນຊິມີແບບອັນຄໍເນີ ເຂົາເຈົ້າເອີ້ນວ່າຄໍເນີຊູຊິ ຊູຊິຄໍເນີ. ມື້ນັ້ນລາວໄປລົມ ເພາະວ່າເຄວິນລາວຮູ້ຈັກໜ້ອຍໜຶ່ງ ບໍ່ໄດ້ຮູ້ຈັກ ແຕ່ກໍເຄີຍລົມກັນຊີ້ນະ. ເພາະວ່າລາວຖາມຕອນນັ້ນລະ ຕອນທີ່ສາວຕິກຊອກວຽກນະ ຕອນນັ້ນລະມັນຄົນເຕັມ ລາວວ່າຖ້າຄົນວ່າງລະຊິອັນນັ້ນ ຊິຕິດຕໍ່ມາ ແຕ່ວ່າຕອນນີ້ຕິດອັນນັ້ນບໍ່ໄດ້ແລ້ວ. ແຕ່ວ່າຕອນນັ້ນຫັ້ນຄືວ່າມັນບໍ່ໄດ້ ຫຼັງຈາກນັ້ນລະສາວຕິກກໍໄປຊອກວຽກໃໝ່ນະທຸກຄົນ. ແລ້ວບັດນີ້ລະມື້ນັ້ນລະມີໂອກາດເຫັນໄປຫ້າງ ລະກໍເລີຍນັ່ງກິນກາເຟລົມກັນ ລະກໍເລີຍຖາມ ລາວກໍຖາມວ່າ ຕອນນີ້ຕ້ອງການພະນັກງານຢູ່ ລະສາວຕິກກໍດີໃຈ. ລະບັດນີ້ລະຖາມວຽກເປັນຈັ່ງໃດ ຕ້ອງໄດ້ຍົກໜັກບໍ່? ລາວວ່າໜັກ ເປັນວຽກອັນນີ້ກໍຖືວ່າໜັກ ລາວວ່າ ເພາະວ່າຕ້ອງໄດ້ຍົກໜັກແນວຊີ້ນະ ແບບອັນບາງທີເຮົາຕ້ອງໄດ້ຍົກເຂົ້າຫຍັງໆຊີ້ ມັນໜັກ ກໍຖືວ່າວຽກໜັກ ໄດ້ຍົກໜັກ. ແລ້ວສາວຕິກກໍເລີຍ ອ້າວ ເຮັດຈັ່ງໃດ ເຮັດບໍ່ໄດ້. ແລ້ວບັດນີ້ແຮ່ງຮ້າຍ ເອກະສານຢືນຢັນຄວາມພິການຂອງສາວຕິກມາແລ້ວ ທຸກຄົນກໍເລີຍວ່າ ຖ້າຕໍ່ໄປ ມີແຕ່ຖ້າກັບຖ້ານີ້ແຫຼະ. ເອົາ ຊີວິດເສຍເສັ້ນຍ້ອນໄດ້ຖ້າກັບຖ້ານີ້ນະ. ຫັ້ນແຫຼະ ວຽກຊູຊິໜັກວ່າຊັ້ນ ແຕ່ກໍເພາະວ່າສ່ວນຫຼາຍຄົນໄທ ຄົນລາວຊີ້ ຄົນເອເຊຍວ່າຊັ້ນຊະ ສ່ວນຫຼາຍກໍມີແຕ່ວຽກນີ້ທີ່ເຮັດອັນຫຼາຍ ກັບແມ່ບ້ານຈັ່ງຊີ້ນະທຸກຄົນ. ເພາະວ່າເຮົາບໍ່ໄດ້ມີການສຶກສາສູງ ເຮົາບໍ່ໄດ້ຫຍັງ ເຖິງຂະໜາດຊິມີການສຶກສາສູງກໍຄືກັນ ສາວຕິກກໍຄິດວ່າໜ້າຈະໄດ້ເລີ່ມໃໝ່ໝົດບໍ. ຖ້າຮຽນພາສາທຸກຄົນ ກໍເຂົ້າຫາເດືອນທີ 8 ແລ້ວເດນີ້. ມື້ນັ້ນອັນທີ່ປຶກສາສາວຕິກບອກວ່າ ປົກກະຕິມັນຊິມີປະມານເດືອນ 1 ເດືອນ 2 ວ່າຊັ້ນ ມັນເຂົາເຈົ້າຊິເປີດຊີຊັນໃໝ່ ຖ້າເບິ່ງ ໂອເຄ ຖ້າເບິ່ງ. ແຕ່ບັນຫາຄືວ່າບ່ອນສາວຕິກຢູ່ລະມັນຕິດກັບສະເປນ ສ່ວນຫຼາຍມັນຊິມີຄົນສະເປນນະທຸກຄົນ ເຂົ້າມາແບບຮຽນພາສາຫຼາຍ ຮຽນພາສາຝຣັ່ງເສດຫຼາຍ ກໍເລີຍແບບມີຄິວຍາວໄດ້ໜ້ອຍໜຶ່ງ. ໂອ້ ສາວຕິກຖ້າໄດ້ຈັກເດືອນ ຕັ້ງແຕ່ເດືອນນັ້ນພຸ້ນມາທຸກຄົນ ຕັ້ງແຕ່ເດືອນ 4 ພຸ້ນມາ ເດືອນ 4 ອັນນີ້ກໍເປັນເດືອນ 12 ແລ້ວເດນີ້ ຈັກເດືອນລະຫຶ? 8 ເດືອນແລ້ວວະ 5 6 7 8 9 10 11 8 ເດືອນແລ້ວເດ້ທຸກຄົນ. ຖ້າເລັບ ຖ້າສອງສາມມື້ ເພາະວ່າຖ້າແລ້ວກໍໄປລ້າງຖ້ວຍເນາະ ລ້າງຖ້ວຍແລ້ວມັນກໍລອກຄືເກົ່າ ແຕ່ບໍ່ເປັນຫຍັງ ຢາກຖ້າ ຢາກຖ້າ ເປັນຕາມອາລົມ ເປັນຕາມອາລົມ ແລ້ວກໍຢາກຖ້າ ວ່າຊິປ່ຽນໃສ່ສີ 14 ກໍລືມຕະຫຼອດ ມື້ນັ້ນກໍໄປແລ້ວກໍລືມ ຄືວ່າແລ້ວໄປກັບເດັກນ້ອຍແລ້ວກໍລືມຕະຫຼອດ. ຢາກໃສ່ສີດຳ ມັກສີດຳ. ໂອ້ຍ ສຽງຕູ້ເຢັນດັງໄດ້ ດັງວ່າຕີດໆໆໆຢູ່. ຍາກທຸກຄົນເອີຍ ບໍ່ໄດ້ເຮັດວຽກນີ້. ເຄວິນກໍຢຸດວຽກຊ່ວງນີ້ ກໍຄືວ່າແຫຼະ ລາວໄປເຮັດວຽກແບບອີ່ຫຍັງວະ ແບບໄປແທນຄົນທີ່ໄປວາກອງຊື່ໆນະ ເຄວິນ ບໍ່ແມ່ນສັນຍາໄລຍະຍາວ ກໍແບບມື້ໃດເຂົາຕ້ອງການຊີ້ ເດືອນໃດເຂົາຕ້ອງການ ເຂົາເຈົ້າກໍໂທມາ. ເພາະວ່າສາວຕິກເປັນຄົນທີ່ມືສັ່ນໆນະທຸກຄົນເດີ ແລ້ວມັນບໍ່ຊ່າງຊິວ່າມືສັ່ນ ແລ້ວກໍຕ້ອງໃສ່ສີເນາະ ຖ້າບໍ່ໃສ່ມັນກໍນານຢູ່. ເຄວິນມັກແທ້ມັກວ່ານະ ເຄວິນມັກຕີນມັກມືສາວຕິກ ເພາະວ່າລາວວ່າເປັນມືນ້ອຍໆວ່າຊັ້ນ ຕີນ ໂດຍສະເພາະຕີນລາວມັກແທ້ມັກວ່າ ສາວຕິກເປັນຄົນມືນ້ອຍ ຖ້າວ່າໃສ່ເລັບວ່າຊີ້ນະ ໃສ່ເລັບຍາວໜຶ່ງກໍຊິເປັນຕາເບິ່ງ ແຕ່ຖ້າວ່າຕັດແລ້ວມັນເຫັນບໍ່ ມັນຫຼຸດກຸດຢູ່ ໂດຍສະເພາະເບື້ອງຂວາ ເບື້ອງຂວາກັບເບື້ອງຊ້າຍມັນແຮງຫາ ເບື້ອງຂວາແຮງໂພດພິລຶກພິໂລໄດ໋. ແບບຄືວ່າລະ ບາງທີເຮົາເຮັດວຽກຕັ້ງແຕ່ນ້ອຍ ຫຼືວ່າບາງທີມັນເປັນນຳກຳມະພັນກໍບໍ່ຮູ້ ເພາະວ່າມືແມ່ສາວຕິກກໍເປັນຈັ່ງຊີ້ນະ ມືຄືແມ່ຄືພໍ່. 8 ໂມງເຄິ່ງ ບໍ່ຮູ້ຊິເຮັດຫຍັງ ສາວຕິກຊິໄປອາບນ້ຳສະຜົມ ອາບນ້ຳສະຜົມ ເບິ່ງ ເພາະເບິ່ງມື້ນີ້ຊິໄດ້ອອກໄປຂັບລົດບໍ່. ມື້ອື່ນຊິຫັ້ນຂັບລົດ ແຕ່ວ່າອັນສະພາບອາກາດເຂົາເຈົ້າບອກວ່າຝົນຊິຕົກອະ ສຸດຍອດເລີຍ. ສອງສາມມື້ ຕັ້ງແຕ່ມື້ວັນຈັນມາຮອດມື້ອັນ ບໍ່ແມ່ນ ອາທິດກ່ອນນະ ເພາະວ່າອັນນີ້ເປັນອາທິດໃໝ່ລະ ຕັ້ງແຕ່ອາທິດກ່ອນມານະທຸກຄົນ ອາທິດກ່ອນ ອາທິດແລ້ວ ສອງອາທິດທີ່ກ່ອນລະ ມີແດດ ມີແດດ ປົກກະຕິມັນຝົນຕົກກ່ອນໆລະ ອາທິດກ່ອນໆຝົນຕົກລະ ບັດນີ້ມາອາທິດກ່ອນກັບອາທິດແລ້ວນະ ມີແດດງາມທີ່ສຸດ ອາກາດດີທຸກມື້ຊີ້ນະ. ແລ້ວບັດນີ້ ອາທິດນີ້ນີ້ລະ ສາວຕິກມີນັດຂັບລົດ ຝົນຊິກັບມາຕົກອີກ ກໍເລີຍ ໂອ້ຍ ເສຍເສັ້ນ. ແຕ່ກໍບໍ່ເປັນຫຍັງ ຊິພະຍາຍາມ ພະຍາຍາມ ຊິພະຍາຍາມກວນຄົນສອນ ຢາກໄປສອບເສັງລະ. ຄົນສອນລະບໍ່ປ່ອຍສາວຕິກ ລະວ່າສາວຕິກຍັງບໍ່ພ້ອມວ່າຊັ້ນ ແຕ່ວ່າສຳລັບສາວຕິກລະສາວຕິກພ້ອມ. ອັນນັ້ນ ແຕ່ກໍຫັ້ນແຫຼະ ເຂົາກໍເວົ້າຈັ່ງຊັ້ນ ເພາະເຂົາກໍຢາກໄດ້ເງິນທຸກຄົນ ທຸກເທື່ອທຸກນາທີມັນມີຄ່າ ທຸກນາທີທຸກຊົ່ວໂມງລະມັນມີຄ່າ 55 ອັນນັ້ນ ແຕ່ສາວຕິກເບິ່ງຢູ່ບິນລະ 55 ຢູໂຣຕໍ່ຊົ່ວໂມງ ຕອນໂຮງຮຽນເກົ່າເປັນ 50 ຢູໂຣຕໍ່ຊົ່ວໂມງຊີ້ນະທຸກຄົນ ກໍເລີຍແພງ. ຕອນນີ້ລະ ທີ່ສາວຕິກຈ່າຍໄປໝົດລະ ສາວຕິກຈ່າຍເນາະ ຈ່າຍເງິນລະເດ້ ລະກໍແບບຊົ່ວໂມງທີ່ຍັງເຫຼືອທີ່ສາວຕິກຈ່າຍກໍຍັງປະມານ 10 ຊົ່ວໂມງ ແມ່ນລະ 10 ຊົ່ວໂມງ ຫຼືວ່າ 11 ຊົ່ວໂມງຊີ້ແຫຼະທຸກຄົນ. ເພາະວ່າຕອນນີ້ກໍແບບ ເຮົາກໍບໍ່ໝັ້ນໃຈ ເຮົາຈ່າຍໝົດລະ 10 ຊົ່ວໂມງຊີ້ ແບບຈ່າຍເຜື່ອໄວ້ຊີ້ລະ ຖ້າບໍ່ມີອັນ ມີມື້ໄປສອບເສັງຊີ້ນະທຸກຄົນ. ເພາະວ່າຈື່ໄດ້ຕອນໂຮງຮຽນເກົ່າອີ່ຫຍັງ ສາວຕິກຖ້າແບບໄດ້ມື້ສອບເສັງ ໄດ້ convocation ລະ convocation ມາເກືອບ 2 ເດືອນ ສາວຕິກໄດ້ convocation ປະມານວັນທີ 9 ເດືອນ 4 ອັນ ແລ້ວສາວຕິກມີສອບເສັງວັນທີ 28 ເດືອນ 5. Convocation ແມ່ນຫຍັງທຸກຄົນ? Convocation ກໍເປັນຈົດໝາຍທີ່ອັນເຂົາເຈົ້າຄອນເຟີມອັນມື້ທີ່ເຮົານັດລະທຸກຄົນ, ມື້ທີ່ເຮົານັດ ມື້ທີ່ເຮົາມີ rendez-vous ມື້ທີ່ຊິໄປ ເຂົາເຈົ້າຄອນເຟີມ ໂອເຄ ເຈົ້າມີອັນສອບເສັງມື້ນີ້ ມື້ນີ້ ເຂົາເຈົ້າເອີ້ນວ່າ convocation.